Hello everyone, everybody. Today we're going to learn how to pronounce the English alphabet correctly. Okay, by ອາຈານສີທົນ ຄຳວົງສາ. So let's have a look. ມາເບິ່ງກັນເລີຍເນາະ. Okay, the English alphabet ແປວ່າຕົວອັກສອນພາສາອັງກິດເນາະ ເຊິ່ງໃນພາສາອັງກິດມີຢູ່ 26 ຕົວເນາະ ມີອັກສອນ 26 ຕົວ ກໍຄື there are 26 alphabets in English. Okay, let's get started. A B C D E F G H I J K L M N O P Q R S T U V W X Y Z. Okay, again ເນາະ A B C D E F G H I J K L M N O P Q R S T U V W X Y Z. ໂອເຄ ໂອເຄ ສຳລັບໂຕ Z ຫຼືວ່າ Z ເນາະ ໃນພາສາ British English ຫຼືອັງກິດແບບອັງກິດແມ່ນອ່ານວ່າ Z ແຕ່ໃນອັງກິດແບບອາເມລິກາ ອາເມລິກັນກໍຄື American English ກໍແມ່ນ Z ເນາະ. ສຳລັບໂຕ V ແມ່ນໃຫ້ອອກສຽງວ່າ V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  ເນາະ. ໂອເຄ ແລ້ວກໍໂຕ L ທີ່ເຮົາອ່ານກັນໂຕ L ເນາະ ແມ່ນ L L L ເນາະ L ເນາະ. ສຳລັບເບິ່ງໂຕ F ເນາະ ທີ່ອ່ານ F F ແມ່ນໃຫ້ອ່ານວ່າ F F F ເນາະ. G G ບໍ່ແມ່ນໂຕ G ເນາະ. H ເນາະ ແມ່ນໃຫ້ອ່ານວ່າ H H I ເນາະ J ບໍ່ແມ່ນໂຕ J ເນາະ J ເປັນໂຕ J J. ໂອເຄ ໂອເຄ ຕໍ່ໄປແມ່ນເຮົາມາເບິ່ງພາສາອັງກິດ ໃນພາສາອັງກິດມີພະຍັນຊະນະຢູ່ 21 ຕົວ ແລະກະສະຫຼະຫ້າຕົວ. ມື້ນີ້ມາເບິ່ງການອອກສຽງຂອງພະຍັນຊະນະໂດຍສະເພາະເນາະ. ໂອເຄ ພະຍັນຊະນະໃນພາສາອັງກິດແມ່ນວ່າ consonants consonants ພະຍັນຊະນະເນາະ. ມາເບິ່ງກັນເລີຍເນາະ. B C D F G H J K L M N P Q R S T V W X Y Z. ໂອເຄ ນີ້ 21 ຕົວ ຕົວນີ້ແມ່ນເປັນພະຍັນຊະນະເນາະ. ໂອເຄ ບາດນີ້ຕໍ່ໄປມາເບິ່ງ let's look at vowels vowels or vowels ແປວ່າສະຫຼະເນາະ. Vowels ເນາະ ສະຫຼະ ສະຫຼະໃນພາສາອັງກິດມີຢູ່ຫ້າຕົວ. ໂອເຄ ມາເບິ່ງກັນເລີຍເນາະ. A E I O U ເນາະ ມີຫ້າຕົວ. Okay, thank you for watching. That's it for today. Bye.